ເມື່ອສົ່ງສະການແລ້ວເນາະ ເຮົາກໍຍ່າງລົງມາແຕ່ພູນີ້ ບັນຍາກາດຂອງຂ້າງໆພູກໍເປັນ ເຮົາຊິແພນກ້ອງຈັກໜ້ອຍເນາະ ນີ້ກຳລັງຈະແພນກ້ອງໃຫ້ເບິ່ງເດີ ເຮົາທາງລົງນີ້ ອັນນີ້ຄືລົດໂມ່ທ່ານຜູ້ຊົມ ນີ້ລົດໂມ່ທີ່ເຂົາມາເຮັດກັງຫັນລົມຫັ້ນ ຢູ່ເທິງພູນະ ນີ້ແຫຼະລົດໂມ່ກໍຫຼາຍຄັນທີ່ປະສົມປູນຖ້າແລ້ວ ຫຼືວ່າຄັນທີ່ແລ້ວກໍລົງມາຈອດຢູ່ລຸ່ມເນາະ ອັນນີ້ກໍຫົນທາງເຮົາກຳລັງຈະກັບ ເຮົາກໍເລີຍຂີ່ລົດ CR ນີ້ແຫຼະກັບ ກັບຈາກງານປົງສົບກໍສວຍແລ້ວທ່ານຜູ້ຊົມ ໄປແຕ່ເຊົ້າພຸ້ນໄດ໋ນີ້ ດຽວນີ້ສວຍແລ້ວ ເອົາລົດນີ້ມາແກ່ເນາະ ແກ່ສົບ ແກ່ສົບໄປປີວາຊາ ແຕ່ກໍເຖິງແລ້ວ ແລ້ວເຮົາກໍລົງກັບນີ້ ກັບເມືອເຮືອນ ກັບເມືອເຮືອນເມືອຊານຄືເກົ່າ ແລ້ວກໍຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມເບິ່ງນຳກັນ ເບື້ອງໜ້າກໍພູທ່ານຜູ້ຊົມ ຫົນທາງນີ້ໄປຕາມຕີນພູ ນີ້ບັນຍາກາດອ້ອມໆກໍຊິປະມານນີ້ ຫົນທາງກໍແຄບແດ່ ກໍລຳບາກແດ່ ການສັນຈອນໄປມາກໍ ນີ້ແຫຼະເພິ່ນວ່າ ກໍເລີຍຖ່າຍບັນຍາກາດແຄມຂ້າງທາງໃຫ້ທ່ານຜູ້ຊົມໄດ້ຮັບຊົມນຳກັນ ບັນຍາກາດເບື້ອງໜ້າກໍແມ່ນ້ຳເດ້ ເຂົາດູດເອົາດິນຊາຍ ດູດເອົາດິນຊາຍ ດິນຊາຍມັນຕື້ນມັນເຂີນ ແລ້ວກໍດູດເອົາ ດູດເອົາດິນຊາຍນຳ ການສັນຈອນໄປມາກໍຍາກແດ່ໜ້ອຍໜຶ່ງ ຫົນທາງມັນແຄບ.